ນີ້ ປ່ອຍພຽງມາອີກແລ້ວເນາະ. ຈະມີທັງຂວາງໃນຜືນສິ້ນ ຂວາງໃນຫົວສິ້ນທຸກຄົນ. ຕ້ອງຂອບໃຈຣີວິວນີ້ ຂໍ້ຄວາມນີ້ເນາະ. ໂອ້ຍ ເພິ່ນວ່າ ແມ່ໜູໄປແຄປເອົາໃນກຸ່ມແມ່ລູກອ່ອນທຸກຄົນເນາະ. ໂອ້ຍ ເພິ່ນກໍໃຈດີແຮງເນາະ ແນະນຳຕໍ່ ໄດ້ຄວາມຮູ້ໄປແລ້ວບອກຕໍ່. ເພິ່ນວ່າຊື້ປຶ້ມນຳແມ່ໜູມາຮຽນກໍເປັນເດີວ່າຊັ້ນ. ເພິ່ນບອກລະອຽດແຮງເນາະ. ຂອບໃຈເດີເນາະ ສຳລັບຜູ້ທີ່ຄອມເມັນກໍໄດ້ ຂໍໃຫ້ປັງໆ ເຮັງໆ ລວຍໆ ເນາະ ສຳລັບ FC. ຊື່ເພິ່ນກໍໂຄດໂມນເລີຍເນາະ ວັນນິດາ ແກ້ວມະນີ ວ່າຊັ້ນເນາະ. ຂໍໃຫ້ເຮັງໆ ປັງໆ ລວຍໆ ເດີເນາະ ແນະນຳຄວາມຮູ້ຕໍ່ ບອກຕໍ່ ເຫັນສິ່ງດີໆ ກໍແນະນຳຕໍ່ທຸກຄົນ. ອັນນີ້ເປັນການບອກບຸນເນາະ. ນີ້ ອັນນີ້ກໍຈະເອົາເຂົ້າອີກເດີທຸກຄົນເດີ ຈະເອົາເຂົ້າໃນປຶ້ມຫົວກອຍອີກເນາະ. ນີ້ ເພາະວ່າໂຕນີ້ຈະເປັນຕໍ່ຕີນສອງຂ້າງ ນຸ່ງຂວາໄປຊ້າຍເຮັດແບບໃດ ນຸ່ງຊ້າຍໄປຂວາເຮັດແບບໃດ ສິ້ນຕີນກັບເຮັດແບບໃດ ຈະມີໃຫ້ບອກລະອຽດໃນຄູ່ມືນີ້ເດີ. ຜູ້ໃດທີ່ຢາກເປັນເນາະ ຢາກຫຍິບສິ້ນງ່າຍ ບໍ່ປວດຫົວ ບໍ່ເຈັບເສັ້ນທຸກຄົນ ຫຍິບສິ້ນແບບມີຄວາມສຸກເນາະ ມັນເປັນແນວໃດທຸກຄົນ ຕ້ອງສັ່ງຄູ່ມືໂຕນີ້ໄປຮຽນ. ຮຽນໄປແລ້ວເນາະ ຕັ້ງໃຈຮຽນ ຮັບຮອງວ່າເປັນແນ່ນອນ ເພາະວ່າທຸກຄົນມີໃຫ້ເນາະ. ສຳລັບວິທີການຖອກການແທກ ແມ່ນຫຍັງຕ່າງໆ ກໍມີໃຫ້ເດີທຸກຄົນເດີ. ຜູ້ໃດທີ່ຢາກໃຫ້ເກັບປາຍທາງກໍເກັບໄດ້ ແຕ່ວ່າ FC ຕ້ອງໄປເອົາເຄື່ອງເນາະ ຢ່າໃຫ້ເຄື່ອງຕີກັບລະພໍທຸກຄົນ. ຮັບທຸກກໍລະນີເດີເນາະ ທາງໃດກໍຕາມທຸກຄົນ ບໍ່ວ່າຈະເປັນໃກ້ເປັນໄກ ສົ່ງເບິດເນາະ ທົ່ວປະເທດທົ່ວໂລກກັນເລີຍຈ້າ.